ທັງສອງ ໝາຍປອງເປັນຄູ່ກັນແລ້ວ ຫວັງເປັນຜົວທິບແມ່ແກ້ວ ແນ່ແລ້ວເພື່ອຄວາມສຸກສັນ ຫວັງມອບຊີວິດ ຈິດໃຈໄວ້ອົກດຽວກັນ ຕ່າງກໍສັດທາຍຶດໝັ້ນໄປ. ຕັ້ງມາມື້ນີ້ຕາມຮີດຄອງປະເພນີກໍຖືວ່າຖືກຕ້ອງໝົດເນາະ ຄົບຖ້ວນ ທັງເງິນທັງຄຳເນາະ ໃຫ້ແຕ່ງແປງໃຫ້ເຂົາຖືກຕ້ອງຕາມຮີດຄອງ ໃຫ້ເຂົາຢູ່ດີມີແຮງ ສຸຂະພາບເຂັ້ມແຂງ ຜົວດຽວເມຍດຽວ ຜົວແກ້ວເມຍທິບ ຜົວຮັ່ງເມຍມີ ສ້າງລູກປຸກຂຶ້ນແລ້ວເນາະນ້ອງເນາະ. ເອົາ ມອບໃຫ້ແມ່ເຖົ້າໃຫຍ່ທາງນີ້ໄດ້ບາດນີ້ໄດ້. ຈະຕູບເອົາຂອງເຈົ້ານະ. ເອົານີ້ແຫຼະ ເຈົ້າຂັນສົ່ງເພິ່ນ ໃສ່ຖົງເຈົ້າ ໃສ່ຖົງເຈົ້າໂລດ ເຂົ້າກະເປົາພາຍມື້ ເຂົາມາຮຽງກັນແຫຼະ ໃສ່ສົບເລີຍ ຄ້ອງຄໍເຕັ້ນລະວົງໂລດມື້ນີ້. ອັນນີ້ເດ້ ແນວຄູ່ນະ ອັນຫຼານໃພ້ນະ ມາເອົາຄຳໃສ່ກ້ອນ. ບໍ່ ບັດເຂົາຮຽງກັນກ່ອນ ຈັກໜ້ອຍ ຮຽງແລ້ວຈັ່ງ ຈັກໜ້ອຍເຮົາເລີກນີ້ແລ້ວກໍໃພ້ມານັ່ງຖ້າ ແລ້ວກໍແຫ່ເຄີຍມາ. ເອົາແລ້ວ ໂຕນີ້ແຫ່ເຄີຍກໍມາໂລດ. ເອົາເງິນຫັ້ນໄວ້ ໃຫ້ເຈົ້າເອົາເງິນໃສ່ ເຂົ້າກະເປົານະ ໃສ່ເອົາໝົດທັງຄຳທັງໜັງສື ໄວ້ເອົາ ເອີ້ນໃຫ້ແມ່ ຜ້າລາວຕົວນັ້ນ ຕູ້ເມົາເຈົ້າ ເອົາ ໂອ້ ນີ້ ຢ່າລືມເລີຍ ບໍ່ຄ່ອຍເອົາເດ້ນີ້. ຄຳມັນມາຮຽງກັນແລ້ວ ຈັ່ງໃຫ້ຜົວມັນຄ້ອງໃຫ້ ຄ້ອງໃຫ້. ບໍ່ ເງິນກໍເຮົາວາງໃສ່ນີ້ກໍໄດ້ ຢາກຖ່າຍຮູບໃສ່ຫຍັງນະ ຈັ່ງງາມ. ເກັບອອກເລີກເຄື່ອງມາ. ແມ່ໃຫຍ່ເອີຍ ຂໍຄຳຂອບຄຸນເດີ ໂອ້ຍ ຜູ້ດຽວໄດ້ໃສ່ລູກຫຼານໄດ້ ເຊີນເຂົ້າມາໄດ້ເລີຍ. ອ້າວ ມາ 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 ມາເຊີນ ເຊີນເລີຍ. ພໍດີເລີຍ ພໍດີມາຈົດອັນນີ້ເລີຍ ພໍດີເລີຍ ພໍດີມາຈົດອັນນີ້ເລີຍ. ມີ ເຂົ້າມາ ເຂົ້າມາເລີຍ ເຂົ້າມາເລີຍ. ແຕ່ງລູກໃພ້ແລ້ວກໍເອົາອອກມາແລ້ວໃຫ້ເຂົ້າຄືນເດີ ໃຫ້ຖືກເລີກຫົກໂຕ ຖືກຫວຍລວຍເບີເດີ ເບິ່ງຜູ້ຄົນເດີ ຢູ່ດີມີແຮງ. ເພິ່ນຊິເອົາມາເລີຍເນາະ ເພິ່ນຢູ່ສະຫວັນ. ເອົາມາເລີຍ ເອົາມາເລີຍ. ມັນມ່ານຢູ່ ແຕ່ລະບາງເທື່ອໄປງານມັນຍັງບໍ່ເຄີຍເຫັນກັນ. ຄັນເຈົ້າຮູ້ປະສຸກັນກໍຮູ້ຢູ່ບໍ່ກັບສຸກັນ? ຮອດໂມງແລ້ວບໍ່? ເອື້ອຍແມ່ຫຼາ ເອື້ອຍຢູ່ນີ້ແມ່ນເບິດແຫຼະ. ບໍ່ສູດ ພໍດີເລີຍບໍ່? ຄັນພໍດີກໍເອົາເຈົ້າສາວມານັ່ງເລີຍ. ບໍ່ ເຈົ້າສາວເຂົ້າມາກ່ອນກໍໄດ້ ກໍໄດ້ເຈົ້າບ່າວຈັ່ງແຫ່ມາ. ຂໍອະນຸຍາດເນາະ ກ່ອນຈະສູດຕ້ອງເຮັດບົດບັນທຶກຫຍັງຮຽບຮ້ອຍແລ້ວ ເຮົາອ່ານຖືກຕ້ອງກັນແລ້ວ ຈຶ່ງວ່າເລື່ອງສູດເນາະ ຕ້ອງເວົ້ານະ. ພໍດີເຂົ້າມາເລີຍ ເຂົ້າມາຂຽນເລີຍແຫຼະຄັບ. ໄປ ໄປເລີຍ ໄປເລີຍ. ໄປກໍໄດ້ ນັ່ງກໍທາງໜ້າກໍໄດ້. ແມ່ ຍັບ ຍັບເຂົ້າມາພີ້ກໍໄດ້. ພີ່ນ້ຳມາໃກ້ກັບກອງກິນ. ເດ້ ເຂົ້າມາພີ້ ທ່ານ ຍັງມາ ຍັງມາ. ນັ້ນລະ ໂທລະສັບ. ສະບາຍດີ. ເບື້ອງຊ້າຍບໍ່? ເຈົ້າຍິງນັ່ງເບື້ອງຊ້າຍເຈົ້າບ່າວ. ຕົວນັ້ນລະຕິ ປະຄອນຕົວນັ້ນຂອງເຈົ້າ. ນັ່ງປະຄອນຕົວນັ້ນ. ບໍ່ ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ ນັ່ງຫັ້ນແຫຼະ. ແມ່ ຍັບເຂົ້າໄປໃນພຸ້ນໜ້ອຍໜຶ່ງ. ບໍ່ ນັ່ງປິ່ນໄປພຸ້ນນະ. ນັ່ງປິ່ນໄປພຸ້ນລະ. ນັ່ງປິ່ນມາກໍໄດ້ ນັ່ງປິ່ນມາກ່ອນກໍໄດ້. ລ້ານ ແລ້ວກໍງົວໂຕໜຶ່ງ ແລ້ວກໍຄຳບາດໜຶ່ງ ແລ້ວກໍໝູຜັກຊູໂຕໜຶ່ງ. ມີງົວ ເປັນງົວຕາຍເນາະ. ງົວ ແມ່ນບໍ່ ເຈົ້າຜູ້ມາຂໍຕົວນີ້ ໃຫ້ເປັນຫຍັງໂຕໜຶ່ງນະ ເກາະຫ້ອຍແມ່ນຊື່ໆ ຢູ່ບໍ່ທີ່ໜີບໍ່ຖາມນະ ໜີຈັ່ງຖາມເອົານະ ຄັນຢູ່ບໍ່ທີ່ໜີຈັ່ງຖາມເອົາ. ໂອ້ຍ ຍັງຫຼາຍເດ້ ຄັນມັກກັນກໍເລີຍນະ ເຂົາຢູ່ຄືເກົ່າ. ບໍ່ ມັນ ຖ້າຫຍັງເກາະ ຜູ້ມາເປັນເຂີຍ ຄຳເກັ່ງ ທ້າວຄຳເກັ່ງ. ຄັນ ຄັນຊິໄປອ່ານຕາມນີ້ ເພິ່ນຜູ້ອັນນັ້ນມັນຕາບໍ່ດີນະ ຕ້ອງຖາມເອົາ. ອາຍຸ 25 ປີ. ເຈົ້າບ່າວກັບເຈົ້າສາວນະ. ຂໍອະນຸຍາດເດີ ຊ້າຈັກໜ່ອຍ ມັນຫຼາຍວຽກ. ສີ່ຫ້າວົງ. ສີ່ຫ້າ ສີ່ຫ້າວົງໄດ້ນະ. ນາມສະກຸນ ຂໍອະນຸຍາດ ນາມສະກຸນສີຫາວົງ ນາມສະກຸນດັງສົມຄວນເດ້. ສີຫາວົງ 25 ປີເນາະ. ມາຈົນລົງ ອາຊີບເດ້ ດອກເຕີພອງສະໝຸດ. ອາຊີບໃສ່ກຳມະກອນເຮົານີ້ແຫຼະ. ກຳມະກອນ. ພໍ່ລາວເສຍເດ້ ຂໍລະມາ ຄອບຄົວສີລະຫາວົງ ມາຂໍຄືວ່າຕົວເອງ. ເປັນບຸດຂອງທ້າວ ພະນຸມພອນ. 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 ແມ່ນາງສິດ. ບ້ານໃດ? ພັກເຜືອກ. ຮະ? ບ້ານພັກເຜືອກ. ຂ້າງໜ້າເຮົາກໍແມ່ນເຈົ້າພາບເນາະພີ່ນ້ອງ ພໍ່ບ່າວເກັ່ງ ແລ້ວກໍແມ່ບ່າວເກັ່ງ ເພິ່ນມາປຸງເຮືອນແລ້ວ ບ່າວພາມີເຂົ້າມາບໍ່ທັນພີ່ນ້ອງເອີຍ. ຄືກັນ ໃກ້ໆກັນ. ແຂວງຄຳມ່ວນບໍ່? ເຮັດສະຫວັນ. ໄຊບູລີເດ້ເນາະ. ເມືອງໄຊບູລີເດ້. ໄຊບູລີ. ເດ້ ເຂົາເວົ້າເກົ່າ. ໃຜກໍວ່າອັນ ເຂົາເຮັດວ່າໄປລອກ ລິບເຂົ້າມາປ່າລິບໆ. ເຊິ່ງນີ້ແຕ່ງກັບນາງຫຍັງ? ລາຕີ. ນາງລາຕີ ນາງລາຕີ ລາຕີ ໄຊຍະລາດ. ໄອ້ດອກ ມັນຍາມເຊົ້າມັນອາກາດເຢັນແດ່. ອາຍຸເດ້? ອາຍຸເທົ່າໃດນະ? ໃສ່ຂຶ້ນໂລດ. 19. 19. ມັນຄ່ຳຄືນຢູ່ຂຶ້ນ. ຊື່ພໍ່ລາວ ໃສ່ຊື່ຜົວເຈົ້າຫັ້ນ ໃສ່ໂລດຊື່ເຈົ້າຫັ້ນ. ໃສ່ຊື່ ເອົາຊື່ນັ້ນໂລດ. ຊື່ແລ້ວກໍ ຊື່ຫຍັງ? ແລ້ວເພິ່ນກໍແຍກຍ້າຍ. ໃສ່ເປັນລູກເປັນເຕົ້າເຈົ້າ ສະບາຍ. ແມ່ນາງ ນາງຈັນທອນ. ຈັນທອນບໍ່? ຈັນທອນ ຕົວນີ້ເລີຍ ຈັນທອນ ຕິດຕາມເງິນ 77 77 ປີ. ຄ່າສິນສອດ. ໂອ້ ລືມ ຈື່ແຕ່ໜ່ວຍເກົ້າ. ເອົ້າ ລາມາລັກໄປໃສລະ ຄືບໍ່ເຫັນແຫຼະ? ຂອງຕົວເລກກໍຍັງມີໜ່ວຍເກົ້າ. ເຫັນນຶກວ່າເຫຼົ້ານະ. ໂອ້ ຍັງບໍ່ແລ້ວ. ລາມເຢັນແລ້ວເຫຼົ້ານະ. ຍັງບໍ່ແລ້ວ. 30 ລ້ານ. ອັນນີ້ ຕໍ່ໄປລະມີແຕ່ຂຶ້ນຕໍ່ເອົາຢູ່ອັນນັ້ນໂລດ ແບັດເກີຢູ່ເທິງພຸ້ນ ຕາມເພິ່ນຂຶ້ນຕໍ່. ເຂົາກໍບໍ່ໄດ້ກັນນີ້ ຕາມນີ້ໂລດ ຕາມນີ້ ຕາມນີ້ເລີຍ. ເຈັດ 30 ລ້ານ. ເຂົາພ້ອມໝົດ. ຖືວ່າບໍ່ໄດ້ຄ້າງ. ຖືວ່າບໍ່ໄດ້ຄ້າງ. ໃສ່ເຈົ້າບ່າວເລີຍຊະ. ມັນຢູ່ນຳຊື່ໆ ບໍ່ໄດ້ຄ້າງ. ບໍ່ໄດ້ ຍັງຊິແຫ່ເຂົ້າມາ. ເຈົ້າບ່າວຍັງຢູ່ນອກ. ແມ່ນ ມັນແລ້ວແລ້ວຈັ່ງຊິແຫ່ເຂົ້າມາເລີຍ. ເອົາເຂົ້າມາດຽວ. ຖືກແລ້ວ ຖືກແລ້ວ ຖືກແລ້ວ. ບາງເທື່ອມາ ເພາະວ່າເພິ່ນນັ່ງຮຽງກັນແລ້ວ ປໍ ອັນນັ້ນ ມັນຈະຂໍບໍ່ໄດ້ເດ້ ມັນເຈົ້າບ່າວເຂົ້າເຮືອນແລ້ວ. ເຮັດແນວໃດເດ້? ຂໍແລ້ວ ຂໍ. ສົມມຸດວ່າຮຽງກັນ ພໍດີມາແຕ່ພວກນັ້ນ ເອົາອັນນັ້ນ. ຊັບສົມບັດຝ່າຍຊາຍເດ້? ຕິດໂຕ. ຊັບສົມບັດຝ່າຍຊາຍມີຫຍັງ? ລົດຈັກ ຄັນໜຶ່ງ. ບໍ່ໄດ້ເປັນຫຍັງ. ບໍ່ໄດ້ຂີ່. ເດັກໄທບໍ່? ເດັກໄທເນາະ. ບໍ່ໃຫ້ເຂົາເລີຍນະ. ມີແຕ່ລົດຈັກບໍ່? ເງິນຄຳບໍ່ມີບໍ່? ໃຊ້ເງິນຄຳເປັນບາດສອງບາດຕິດໂຕມານຳ. ເມຍເດ້? ເມຍເດ້? ເມຍກໍບໍ່ມີ. ໂອ້ຍ ຝ່າຍຍິງແຫຼະ. ສົມບັດຕິດໂຕເຈົ້າແມ່ນຫຍັງ ເປັນຂອງເຈົ້າ? ສົມບັດທີ່ມີຕິດ ລົດຄັນໜຶ່ງ. ລົດຂີ່ເດ້. ລົດຄັນໜຶ່ງ. ລົດ ໃຊ້ລົດ. ຄັນໜຶ່ງເນາະ. ຫຼືວ່າເວັບບໍ່? ຄຳເຈົ້າໄດ້ບໍ່ໃສ່ບໍ່? ຄຳບໍ່ແມ່ນບໍ່? ເວັບໄທ ເວັບໄທ. ເວັບໄທ. ຄັນບໍ່ໃສ່ເປັນສິນສົມສ້າງໄດ້ ຈັ່ງວ່າຢູ່ນຳກັນ. ຄັນຂອງເຈົ້າມີແລ້ວໃສ່ ຄຳເດ້. ຄັນເລີ່ມໃໝ່ແລ້ວເປັນສິນສົມສ້າງ. 1 ສະຫຼຶງ 2 ສະຫຼຶງກໍວ່າ. ອັນນີ້ມັນຕິດໂຕມາ. ບໍ່ມີບໍ່ ຂອງຕິດໂຕ? ຍັງບໍ່ມີກະ ມີແຕ່ຄຳໝົດຄືນ. ອັນນີ້ຊ່າງຂ້າງຄຸນມີນຳກັນດີແຫຼະ ນັບ ບໍ່ແມ່ນນັບສາມບາດນີ້. ຕັ້ງຕົນຕັ້ງໂຕ. ແລ້ວມີແຕ່ວ່າ ມັນກໍບໍ່ຄັກປານໃດ ກໍລຳຄືນອີກ ຈັກໜ້ອຍກໍອ່ານຢູ່ກັບທາງຮອດ. ເຈົ້າບ່າວເຂົ້າມາກໍຈະອ່ານບໍ່? ກໍໄດ້ພັກນຳກັນ ກໍຕ້ອງນັກລັກບໍ່ຊິ ຂໍອະນຸຍາດອ່ານບົດບັນທຶກນີ້ກ່ອນເນາະ ແລ້ວຈັ່ງເຊັນນຳຫຼັງ. ແລະອ່ານໃຫ້ເຈົ້າໂພດຫຼວງຕາ. ອ່ານກ່ອນກໍໄດ້ ອ່ານກ່ອນ ໄດ້ແລ້ວ. ຂ້າພະເຈົ້າກໍຕາງໜ້າອັນປົກຄອງບ້ານເນາະ ຂໍອ່ານບົດບັນທຶກໃບ ຫຼືວ່າໃບຢັ້ງຢືນການແຕ່ງດອງ. ພວກເຮົາຫົວໜ້າໜ່ວຍອຳນາດການປົກຄອງບ້ານ ເຖົ້າແກ່ແນວໂຮມ ເພດຍິງ ພ້ອມດ້ວຍເຈົ້າໂພດຫຼວງຕາທັງສອງຝ່າຍ ທັງຝ່າຍຊາຍ ແລະ ຝ່າຍຍິງ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມຮັກໝັ້ນ ມັກຮັກລະຫວ່າງຊາຍ ແລະ ຍິງ. ດັ່ງນັ້ນ ໃນວັນທີ 9 ເດືອນ 5 ປີ 2025 ຕົງກັບມື້ວັນສຸກ ຈຶ່ງໄດ້ພ້ອມພຽງກັນຈັດພິທີສ້າງຄອບຄົວໃໝ່ໃຫ້ແກ່ທ້າວຄຳເກັ່ງ ສີຫາວົງ ອາຍຸ 25 ປີ ອາຊີບກຳມະກອນ ເຊິ່ງເປັນບຸດຂອງທ້າວພະນົມພອນ ແລະ ນາງບຸນເຊັງ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 4 ບ້ານພັກເພື່ອ ເມືອງໄຊບູລີ ແຂວງສະຫວັນນະເຂດ ເຊິ່ງໄດ້ແຕ່ງກັບນາງລາຕີ ໄຊຍະລາດ ອາຍຸ 18 ປີ ອາຊີບກຳມະກອນ ເຊິ່ງເປັນບຸດຂອງທ້າວແກ່ນ ແລະ ນາງຈັນທອນ ປັດຈຸບັນຕັ້ງບ້ານເຮືອນຢູ່ໜ່ວຍ 12 ບ້ານດົງນາຄຳ ນະຄອນໄກສອນ ແຂວງສະຫວັນນະເຂດ. ສິນສອດຄ່າດອງທັງໝົດແມ່ນ 30 ລ້ານກີບ, ຄຳ 1 ບາດ, ງົວ 1 ໂຕ. ເຂົ້າພ້ອມມື້ແຕ່ງມີເງິນຈຳນວນ 30 ລ້ານ, ຄຳ 1 ບາດ ກັບງົວ 1 ໂຕ. ຖືວ່າຍັງບໍ່ໄດ້ຄ້າງຫຍັງເນາະ, ຖືວ່າກົມໝົດເລີຍ. ຖ້າໝັ້ນແກ່ນນຳກັນບໍ່ໄດ້ທີ ຖ້າໜີປະຮ້າງກັນບໍ່ຖືກຕ້ອງແມ່ນອີງຕາມກໍລະນີເນາະ ໂຕນີ້ເນາະ. ຜູ້ໃດຜິດຜູ້ໃດຖືກ ຕາມກໍລະນີ. ມັນບໍ່ມີບົດຖາມເດ້ ມັນບໍ່ໄດ້ຄ້າງ. ບໍ່ ກໍລະນີມັນອີກ ມີກໍລະນີເດ້ ສົມມຸດຜິດກັນຫັ້ນນະ ເຮົາກໍບໍ່ຢາກໃຫ້ຜິດດອກ. ເພື່ອແບບເພື່ອວຽກ ກໍມີແຕ່ພໍ່ບ້ານໂອ້ລົມເນາະ. ເວລາມາສ້າງຄອບຄົວ ຖາມນຳພໍ່ບໍ່ໄດ້ ບໍ່ມີແນວຖາມ. ຝ່າຍຍິງກໍມີລົດຈັກເວບໄທໜຶ່ງຄັນ. ຖ້າກໍລະນີຊາຍໜີຍິງ ຫຼື ຍິງໜີຊາຍ ຈະມີການປັບໃໝກໍອີງຕາມກໍລະນີເນາະ ຮີດຄອງ. ດັ່ງນັ້ນ ທາງພວກເຮົາເຈົ້າໂພດລຸງຕາທັງສອງຝ່າຍ ທັງອຳນາດການປົກຄອງພື້ນຖານ ແລະ ອົງການຈັດຕັ້ງອ້ອມຂ້າງ ຈຶ່ງໄດ້ຊ່ອງໜ້າກັນ ເຮັດໃບຢັ້ງຢືນແຕ່ງດອງສະບັບນີ້ໄວ້ເພື່ອເປັນຫຼັກຖານເນາະ. ມີເທົ່ານີ້ແຫຼະ. ເອົາລາຍເຊັນຜູ້ເຖົ້າເຈົ້າ ພໍ່ຜົວນີ້ ຖືກແລ້ວບໍ່? ອັນຟັງໄປເພິ່ນອ່ານມັນຖືກແລ້ວບໍ່? ຖ້າມັນຖືກແລ້ວກໍເຊັນ ຖ້າບໍ່ຖືກກໍວ່າ ໂອ້ຍ ຍັງບໍ່ຖືກຕົວນັ້ນຕົວນີ້ ແລ້ວກໍເວົ້າຄືນ. ບໍ່ ຄັນມັນຖືກກໍຕື່ມອີກ ບໍ່ຖືກນະ. ເພິ່ນວ່າຍັງບໍ່ຖືກ ຍັງບໍ່ຖືກ ເພິ່ນໜຶ່ງເພິ່ນວ່າບໍ່ມີໝູຜາກຊູ. ມີເດ້ໝູເນາະ ມີແຕ່ໝູເດ້. ເອົາ ຕໍ່ໄປ ໂອເຄແລ້ວ. ຍັງແຕ່ໝູ ຄືບໍ່ເຊັນອັນນັ້ນເລີຍ ພະຍານ? ເອົາພະຍານເລີຍ. ເອົາພະຍານກໍ ພະຍານຝ່າຍ ເອົາຜູ້ອື່ນກໍໄດ້ ຜູ້ເປັນພໍ່ບໍ່ເຊັນໄດ້ ຜູ້ເປັນພໍ່ບໍ່ເຊັນ. ເຈົ້ານັ້ນ ພະຍານເຈົ້າ ເປັນພະຍານ ລູກເຂີຍກໍໄດ້ ລູກເຂີຍກົກກໍໄດ້. ເປັນພະຍານສຳຄັນ. ພໍ່ລ່າມມາຍັງນັ້ນແຫຼະ ພໍ່ລ່າມມານີ້. ຄາຜູ້ເຊັນນີ້ແຫຼະ ບໍ່ໄດ້ໃຈຮ້ອນ ມາໃຈຮ້ອນອີ່ຫຼີ. ບໍ່ໄດ້ເຢັນແລ້ວແມ່ນບໍ່? ບໍ່ໄດ້ເຢັນແລ້ວຕິ ມາແລ້ວບໍ່ບັດນີ້ນະ ລາຍເຊັນນັ້ນ. ໂອ້ຍ ບໍ່ຈະຂຽນຊື່ ບໍ່ໄດ້ຂຽນນະ ບໍ່ແລ້ວ ມັນມີຂຽນກໍໄດ້ ມັນມີເຊັນ ມັນມີກໍໄດ້ຊະເນາະ ມັນມີຂຽນ ໝາກ ຕົວນີ້ກໍໃຫ້ລາຕີ. ໂທ້ ນີ້ເອົາໄປໃຫ້ເພິ່ນອຸ້ມແຫ່ມາ ເອົາໄປລະ ແຫ່ເຂີຍເຂົ້າມາ. ຄ່ອຍໆຈັບ ຄ່ອຍຈັບເດີ. ອັນຄືເຮົາຕະກີ້ເຂົາແຫ່ ເຂົາວາງເງິນໃສ່ມາເລີຍ. ເອົາແລ້ວບໍ່ ມາດອງບໍ່? ເອົາແລ້ວ. ອັນໜຶ່ງ ອັນໜຶ່ງ. ເອົາລັດໄປເຂົ້າມາ ເຈົ້າ ເຂົາເຈົ້າເລີຍໄດ໋. ມັນເຄີຍມາແລ້ວກໍເຂົາກໍຮັບ ແລ້ວກໍຮັບຕ້ອນເຄີຍມາຫັ້ນເດ້ ຮັບຕ້ອນເລີຍເດ້ ເຢັນ ອັນນັ້ນມາຢູ່ນີ້ແຫຼະ. ບໍ່ໄດ້ເປີດເພງເປີດຫຍັງ ມັນບໍ່ມີເພງ. ອ້າວ ເດ້ ກຳລັງເຂົາເຮັດ ມັນບໍ່ທັນດອກ ເດ້ ເຂົາຫິ້ວໄປ. ເທ່ ຫຼໍ່ແທ້ນີ້. ໃຜຄົນນີ້? ເອົ້າ ບໍ່ໄດ້ແມ່ນເລີຍ. ໂອເຄ. ປະຕູເງິນ ຜ່ານປະຕູທອງ. ເຄີຍມາແລ້ວເດີ ແມ່ເຄີຍຕິ ມາຄ່ຳມາຄູນເດີນ້ອງເອີຍ ມາຄ່ຳມາຄູນ ມາເບິດຄົບເບິດທຸກຢ່າງ ເງິນຄຳແກ້ວ ມາຄ່ຳມາຄູນ ມາຮັ່ງມາມີ ມາຮັ່ງມາມີ ປະຕູທອງ ປະຕູທອງໄດ້ບາດນີ້ ໜັກໄດ້ປະຕູທອງ ໄດ້ທີ່ຊິໜັກເລີຍເນາະ ປະຕູທອງໜັກໄດ້ບາດນີ້. ຖາມແດ່ ໃສລະຄົນຖາມນະ? ຖາມແລ້ວ ຖາມແລ້ວ ແລ້ວ ມີແຕ່ໃຫ້ປະຕູທອງເນາະ ປະຕູທອງ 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 ປະຕູທອງແລ້ວ ສຳຄັນເດ້ປະຕູທອງ. ລິນນັ້ນບໍ່? ຄັນບໍ່ມີຄ່າຈ້າງ ຄ່ານົກຍາງກໍບໍ່ຈ່າຍ. ຍັງບໍ່ທັນເອົາເຂົ້າດອກ ໄວ້ຫັ້ນແລ້ວ ໄປກິນເຂົ້າແລ້ວເອົາເຂົ້າ ເຄີຍເຂົ້າຫ້ອງແລ້ວຈະເອົາເຂົ້າພ້ອມໂລດ. ວ່ານັ້ນເນາະ ບາດນີ້ມາເຮັດນຳພວກຊັ້ນແລ້ວ ມາຄ້ຳມາຄູນກໍໄດ້ບາດນີ້. ເຂົ້າມາໃນພີ້ເດີດອງເອີຍ. ເພາະວ່າບ່າວພາມີຢູ່ທາງໜ້າ ພີ່ນ້ອງຢ້ານບໍ່ເຫັນໜ້າເຈົ້າບ່າວເຈົ້າສາວ. ອັນນັ້ນແມ່ຍ່າ ແມ່ຍ່າ ພີ່ມານັ່ງກັບລູກຊາຍພີ່ ບັດຊາແລ້ວກໍໄດ້ມັດແຂນໄດ໋ ເວລາເພິ່ນສູດຊາ. ຫົກໂຕໄດ້ບາດນີ້ ເພິ່ນນັ້ນລູກໝາກໄປກັບລົດ ແຂນກັບຫົວໄດ້ເຖິງ 13 14 ແລ້ວບໍ່ ໄປເລື່ອຍທັງໝົດ ມີໄຖນາ ລູກໄຖບາດນີ້ ເຂົາເມືອເຮັດໄວ້ມານຳ ຍັງເມືອເຮັດໃຫ້ເຂົາເມືອ ເຂົາພັກຜ່ອນ. ທາງນັ້ນບໍ່ ມີແຕ່ແນວດີ ຈະໄດ້ມີຄົນໄປມາຕ້ອງ ຄືວ່າຂອງຄັນຄຸນແກ່ເຂົາລົງມາ ຕ້ອງມີກິນຢາ ເຂົາບໍ່ມາເອົາ ເຈົ້າ ໃສ່ ເອົາໃບພູ ໃບພູແລ້ວເອົາໂລດຕິ ໃບໄມ້ ໃບໄມ້ຍຸບເອົາ ໃບໄມ້ຍຸບເອົາ ບໍ່ວ່າ ຢ້ຽມໃຫ້ເດ້ ຢ້ຽມ. ດຽວບ່າວພາມີອອກຮັບແຂກກ່ອນເດີພີ່ນ້ອງເອີຍເນາະ. ຕອນນີ້ເຈົ້າບ່າວເພິ່ນຊິສວມອັນນັ້ນໃຫ້ເຈົ້າສາວໄດ້ບາດນີ້ ສວມສ້ອຍສວມແຫວນໄດ້ບາດນີ້ ຕ້ອງຍິ້ມງາມໆ. ເຮັດຈຶ້ງໂລດ ບາດນີ້ເຈົ້າຈະຈຶ້ງເຮັດຄືໃສ່ ມັນຈະງາມ ອວຍໜ້າມາເຈົ້ານະ ແອບເທົ່ານັ້ນແມ່ ໄປໃສ່ແລ້ວມັນບັງເລີຍ ເອົາມາ ເນາະ ໃຫ້ທາງມາລະໄຂມາລະທານ ທາງມືກ້ອງຈັບພາບບັນທຶກພາບໄວ້ເປັນທີ່ລະລຶກເນາະ. ບັດນີ້ກໍຖືວ່າສຳເລັດເສັດສິ້ນງານພິທີບາສີສູ່ຂວັນເນາະ ເສັດສິ້ນທາງພິທີທາງສາສະໜາໃນຕອນເຊົ້າ ກໍຖືວ່າກ້າວເຂົ້າສູ່ທາງດ້ານໜ້າເວທີເນາະ ເພື່ອຊິໃຫ້ທາງຕາງໜ້າເນາະ ໃຫ້ທາງຜູ້ຫຼັກຜູ້ໃຫຍ່ ທາງອຳນາດການປົກຄອງເພິ່ນຂຶ້ນມາກ່າວຄຳໂອວາດໃຫ້ກັບລູກກັບຫຼານ ໃຫ້ກັບຄູ່ສົມລົດໃໝ່ມື້ນີ້ເນາະ. ຂໍເປັນກຽດເຊີນທາງເຈົ້າຄຸນຫຼວງຕາເນາະ ຕາງໜ້າຂຶ້ນມາກ່າວຄຳໂອວາດໃຫ້ກັບລູກກັບຫຼານເນາະ. ມື້ນີ້ກໍຖືວ່າເປັນມື້ສັນວັນດີເນາະ ເປັນມື້ວິວາມະຫາມົງຄົນຂອງທາງນ້ອງຊາຍຄຳເກັ່ງ ແລະກໍນ້ອງສາວລາຕີເນາະ ຜູ້ເປັນລູກແລະຫຼານຊາຍ ແລະກໍຜູ້ເປັນລູກແລະຫຼານສາວເນາະ. ຮຽນເຊີນທາງອຳນາດການປົກຄອງເດີ ແລະວ່າທາງຕາງໜ້າເນາະ ທາງເຈົ້າຄຸນຫຼວງຕາທັງສອງຝ່າຍ ຂຶ້ນກ່າວຄຳໂອວາດໃຫ້ກັບທາງຄູ່ສົມລົດໃໝ່ຂອງເຮົາໃນມື້ນີ້ເນາະ ແລະກໍກ່າວຄຳຂອບໃຈນຳບັນດາແຂກບັນດາທ່ານເຮົາເນາະ ທີ່ສະຫຼະເວລາອັນມີຄຸນຄ່າມາຮ່ວມໃນງານວິວາມະຫາມົງຄົນໃນມື້ນີ້. ຂໍເປັນກຽດຮຽນເຊີນກັນນະ. ເຈົ້າ ສະບາຍດີຕອນເຊົ້າເນາະ. ຄັນຊັ້ນແຫຼະ ທາງເຈົ້າພາບຄົນວົງລຸງຕາກໍບໍ່ມີຫຍັງເນາະ ເພາະວ່າ ນະ ໂອກາດນີ້ສະແດງວ່າງານສຸກສັນວັນວິວາເນາະ ຂ້າພະເຈົ້າເອງຕາງໜ້າເຈົ້າພາບຈັດງານບຸນແອວເນາະ ພີ່ນ້ອງເນາະ ແລະຂໍອວຍໄຊໃຫ້ພອນເດີ ບັນດາທ່ານບັນດາແຂກ ມື້ນີ້ມື້ສັນວັນດີ ມື້ປະກອບວັນງາມ ມື້ຄ້ຳມື້ຄູນ ຢູ່ດີມີແຮງ. ທາງຂ້າພະເຈົ້າເອງຕາງໜ້າເຈົ້າພາບ ແລະຂໍອວຍໄຊໃຫ້ພອນບັນດາທ່ານບັນດາແຂກທຸກໆພາກສ່ວນທີ່ມາຮ່ວມງານ ໃນງານສຸກສັນວັນວິວາ ນະ ໂອກາດນີ້ ແລະຂໍໃຫ້ທາງຄອບຄົວເພິ່ນມີອາຍຸໝັ້ນຂວັນຍືນ ຢູ່ດີມີແຮງ ອາຍຸວັນໂນສຸຂັງພະລັງເນາະ. ບັນດາທ່ານບັນດາແຂກຄືກັນ ແຂກມາແຕ່ທາງໄທໄກທາງອື່ນ ກໍມາຮ່ວມງານໃນໂອກາດນີ້ ຂໍໃຫ້ຢູ່ດີມີແຮງເຊັ່ນດຽວກັນເນາະ. ຕະຫຼອດເຖິງອົງການຈັດຕັ້ງພັກລັດ ເຖົ້າແກ່ແນວໂຮງ ຫົວໜ້າຈຸກ ຫົວໜ້າໜ່ວຍ ຕະຫຼອດເຖິງພໍ່ແມ່ປະຊາຊົນບ້ານດົງນາຄຳຂອງເຮົາ. ເພາະສະນັ້ນ ທ້າຍສຸດນີ້ກໍບໍ່ເວົ້າຫຼາຍເນາະ ແລະ ຂໍອວຍໄຊໃຫ້ພອນແຂກທຸກໆພາກສ່ວນ ແຕ່ລະໂຕະແຕ່ລະຕັ່ງ ຢ່າຟ້າວເມືອປະກັນເນາະ ມາປະກອບສ່ວນມ່ວນຊື່ນລຳວົງສາມັກຄີເພື່ອເປັນກຽດເນາະ. ຈັກໜ້ອຍທາງອີຕາໂຄສົກເພິ່ນຊິຈັດລອບລຳວົງສາມັກຄີ ຈາກໜຸ່ມນັ້ນໜຸ່ມນີ້ ຈາກພໍ່ບ້ານນັ້ນພໍ່ບ້ານນີ້ ຈາກໜ່ວຍນັ້ນໜ່ວຍນີ້ເນາະ ອາຈານເນາະ. ຢູ່ດີມີແຮງເດີ ໝົດສູ່ຜູ້ສູ່ຄົນ ອາຍຸໝັ້ນຂວັນຍືນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນມາໄດ້ເງິນແສນ ແຫວນມືມາຖືແກ້ວມີໂຊດ ໂທດຮ້າຍຢ່າມາພານ ອາຍຸວັນໂນສຸຂັງພະລັງ ລາຕີສະຫວັດ ເຈົ້າ ຢູ່ດີມີແຮງ. ເຈົ້າ ກໍຂໍຂອບໃຈນຳທາງຕັ້ງໜ້າ ທັງເຈົ້າພາບ ທັງເຈົ້າຂອງດວງຕາເນາະ. ເອົາ ຕໍ່ໄປກໍຖືວ່າໃຫ້ທັງເຈົ້າຂອງດວງຕາທັງສອງກຳ ທັງຝ່າຍເພິ່ນພັກຜ່ອນສາກ່ອນເນາະ. ໃຫ້ເພິ່ນພັກຜ່ອນສາກ່ອນເນາະ ທັງເຈົ້າຂອງດວງຕາທັງສອງກຳສອງຝ່າຍເນາະ. ບັດນີ້ໃຫ້ທັງເຈົ້າບ່າວທັງເຈົ້າສາວເພິ່ນຟ້ອນລຳວົງສາມັກຄີເດ້ ເປັນຮອບລຳວົງປະຖົມມະເລີກເດີເນາະ. ເອົາ ໃຫ້ທັງພໍ່ທັງແມ່ເພິ່ນພັກຜ່ອນສາກ່ອນ ໃຫ້ທັງເຈົ້າບ່າວເຈົ້າສາວນີ້ເປີດລອບລຳວົງສາມັກຄີເນາະ. ແກ້ວໄປແບບນັ້ນແຫຼະ. ເມື່ອທ່ານທັງສອງໝາຍປອງເປັນຄູ່ກັນແລ້ວ ຫວັງເປັນຜົວທິບແມ່ແກ້ວ ແນ່ແລ້ວເພື່ອຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົກດຽວກັນ ຕ່າງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ຕ່າງຄິດກໍເຕີມເສີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັ່ງອຸລາ ພີ່ນ້ອງເພື່ອນຝູງທົ່ວໜ້າ ຕ່າງກໍມາຮ່ວມອວຍພອນໃສ່ ຈົ່ງຂໍຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ກໍຈົ່ງນັ່ງນອງຫຼັ່ງໄຫຼ ແມ່ນເກີດມີລູກຍິງຊາຍ ໃຫ້ເລີດດ້ວຍປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບແມ່ແກ້ວ ແນ່ແລ້ວກໍຄວນສຸກສັນ ແມ່ນຍາມພັງພາດຜິດໄປ ອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຂໍຄຳຂວັນຜົວດຽວເມຍດຽວ. ຂໍໃຫ້ເປັນຜົວແກ້ວເມຍທິບ ຜົວທິບເມຍແຊວ ຜົວຮັກເມຍເດີເນາະ. ຈົ່ງຄອງຮັກໃຫ້ຍືນຍາວໝັ້ນ ຢ່າແປຜັນ ຈົນວັນແກ່ເຖົ້າລົງໄປ ຊັບສິນເງິນທອງ ກໍຈົ່ງນັ່ງນອງຫຼັ່ງໄຫຼ ແມ່ນເກີດມີລູກຍິງຊາຍ ໃຫ້ເລີດດ້ວຍປະຕິພານ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບແມ່ແກ້ວ ແນ່ແລ້ວກໍຄວນສຸກສັນ ແມ່ນຍາມພັງພາດຜິດໄປ ອະໄພໃຫ້ກັນ ດ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ເອົາ ຕົບມືສົດໆໃຫ້ທັງຄູ່ບ່າວສາວໃໝ່ແດ່. ອັນນີ້ຄູ່ບ່າວສາວນີ້ຊິໃຫ້ທັງມາຢືນທາງໜ້າທີໜຶ່ງເດີ ທາງດ້ານໜ້າເວທີທີໜຶ່ງເດີ. ຍາມເມື່ອພີ້ ເນາະ ຫຼັງຈາກທີ່ວ່າເສັດສິ້ນພິທີບາສີສູ່ຂວັນ ຜູກຄໍຕໍ່ແຂນເນາະ ສົມມາທັງພໍ່ປູ່ແມ່ຍ່າ ທັງພໍ່ເຖົ້າແມ່ເຖົ້າ ທັງພີ່ທັງນ້ອງເນາະ ເສັດສິ້ນທີ່ຮຽບຮ້ອຍແລ້ວເນາະ. ບັດນີ້ບັນດາແຂກບັນດາທ່ານເຮົາ ຢາກເຫັນເຈົ້າບ່າວເຈົ້າສາວເພິ່ນຫອມກັນບໍ່? ຢາກເຫັນເນາະ. ສຽງການສະກົດແຊກເຂົ້າມາແລ້ວເນາະ ເພື່ອເປັນ ເອີ້ນວ່າ ເພື່ອເປັນການຢັ້ງຢືນຄວາມຮັກເນາະ ລະຫວ່າງທັງຄູ່ບ່າວສາວໃໝ່ເນາະ. ມື້ນີ້ກໍຖືວ່າຊິໃຫ້ທັງເຈົ້າສາວເນາະ ຫອມແກ້ມທັງເຈົ້າບ່າວກ່ອນເນາະ ເພາະວ່າໃຫ້ກຽດທັງຝ່າຍຍິງມື້ນີ້ນະເນາະ. ເນາະ ເຈົ້າສາວນີ້ໃຫ້ນັບໜຶ່ງເຖິງສາມເດີ. ໜຶ່ງ ເອົາມືກ້ອງຕຽມນີ້ເດີ ມືກ້ອງເດີ. ສອງ ສາມ ຊ້າໆເດີ. ເອົາ ບາດນີ້ໃຫ້ທັງເຈົ້າບ່າວຫອມຄືນເດີ. ໃຫ້ທັງບັນດາແຂກບັນດາທ່ານນຳເກັບພາບບັນທຶກນຳແດ່ເດີເນາະ. ເອົາ ທັງເຈົ້າບ່າວນັບໜຶ່ງເຖິງສາມເດີ. ເອົາ ຈັບມືທັງເຈົ້າສາວແດ່ ຈັບມືທັງເຈົ້າສາວແດ່. ຫັນໜ້າໃສ່ກັນເດີ. ເອົາ ຫອມຊ້າໆເດີ ຈຶ່ງໄວ້ເດີ ຈຶ່ງໄວ້ດົນໆເດີ. ເອົາ ໜຶ່ງ ສອງ ສາມ. ສູ້ໆໃຫ້ທັງເຈົ້າບ່າວເຈົ້າສາວແດ່. ເອົາ ຍັງບໍ່ເຫັນບໍ? ເອົາ ໂອ້ຍ ໂອ້ຍ. ເອົາ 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 ເພື່ອບໍ່ເປັນການເນາະ ເພື່ອບໍ່ເປັນການອັນນັ້ນ ໃຫ້ທັງເຈົ້າບ່າວຫອມແກ້ມອີກເທື່ອໜຶ່ງເນາະ ຂໍເທື່ອໜຶ່ງເນາະ. ໂອເຄ ໂອເຄ ເອົາໃຈພໍ່ປູ່ແມ່ຍ່າ. ໜຶ່ງ ສອງ ສາມ. ໂອ້ຍ ຖືກໃຈພໍ່ເຖົ້າແມ່ເຖົ້າ ຖືກໃຈພໍ່ປູ່ແມ່ຍ່າ. ຢາກໃຫ້ຫອມຕື່ມວ່າຊັ້ນຊະເນາະ. ເອົາ ກໍຖືວ່າຂອບອົກຂອບໃຈທັງນ້ອງສາວຂ້ອຍ ນ້ອງຊາຍຂ້ອຍ ກໍແລ້ວກັນເດີ. ພັກຜ່ອນເດີ ພັກຜ່ອນນ້ອງລະເນາະ. ໄປເຢັນເຫຼົ້າເຢັນເບຍໃຫ້ທັງບັນດາແຂກບັນດາທ່ານເນາະ ແລ້ວກໍຮັບປະທານອາຫານໄປນຳເນາະ. ຢ້ານເປັນວິນໄດ໋ ຄັນບໍ່ໄດ້ກິນເຂົ້າບໍ່ໄດ້ກິນນ້ຳມື້ນີ້ນະເນາະ. ມື້ນີ້ກໍຖືວ່າງານໜັກເນາະ. ເອົາ ດາລາໄທກໍມາຮອດຈອດເຖິງ ກໍເຂົ້າສູ່ໂຕະສູ່ຕັ່ງເນາະ. ຮັບປະທານອາຫານທ່ຽງໄປນຳ ຍົກຈອກຍົກເບຍໄປພ້ອມເນາະ. ນີ້ ທາງນ້ອງຊາຍບຸນຊູກໍຖືວ່າມາຮອດຈອດເຖິງແລ້ວ ຈັກໜ່ອຍຊິໃຫ້ຂຶ້ນມາທາງດ້ານໜ້າເວທີພີ້ເດີ. ມື້ນີ້ຊິໃຫ້ເຈົ້າມາເປັນໂຄສົກໄດ໋ບັດນີ້ໄດ໋. ເອີ້ນວ່າ ຮັບຜິດຊອບຊ່ອຍກັນມື້ນີ້ເນາະ. ເຈົ້າຮ້ອງເພງ ຂ້ອຍເປັນໂຄສົກ ຂ້ອຍເວົ້າ ເຈົ້າຮ້ອງເພງເນາະ. ສະຫຼັບສັບສາຍນຳກັນ ເປັນເຈົ້າພາບນຳກັນມື້ນີ້ເນາະ ນຳບັນດາແຂກບັນດາທ່ານເຮົາ ທຸກໂຕະທຸກຕັ່ງກັນແລ້ວກັນເນາະ. ບັດນີ້ຊິໃຫ້ທັງພໍ່ໃຫຍ່ ທັງພໍ່ປູ່ແມ່ຍ່າ ທັງພໍ່ເຖົ້າແມ່ເຖົ້າເນາະ ທັງເຈົ້າຄຸນຫຼວງຕາ ທັງສອງກ້ຳສອງຝ່າຍ ຂຶ້ນເວທີອີກເທື່ອໜຶ່ງເນາະ ເພື່ອເປີດນຳວົງສາມັກຄີເນາະ ໃຫ້ກັບບັນດາແຂກບັນດາທ່ານເຮົາໄດ້ມ່ວນໄດ້ຊື່ນເນາະ ໃຫ້ກັບພີ່ກັບນ້ອງເຮົາໄດ້ມ່ວນໄດ້ຊື່ນເນາະ ເພື່ອເປັນວ່າຢັ້ງຢືນຄວາມຮັກຄວາມແພງລະຫວ່າງຄູ່ບ່າວສາວເນາະ ຄູ່ສົມລົດໃໝ່ໃນມື້ນີ້ເນາະ. ຮຽນເຊີນ ຮຽນເຊີນທັງເຈົ້າຄຸນຫຼວງຕາ ທັງພໍ່ເຖົ້າແມ່ເຖົ້າ ທັງສອງກ້ຳສອງຝ່າຍ ກ້າວຂຶ້ນສູ່ເວທີອີກເທື່ອໜຶ່ງກໍແລ້ວກັນເດີເນາະ ເພື່ອລຳວົງສາມັກຄີເນາະ ເພື່ອເປັນສິລິມົງຄົນໃຫ້ກັບລູກກັບຫຼານຂອງພວກເຮົາໃນມື້ນີ້ເນາະ. ເອົາ ຂໍຮຽນເຊີນ ຂໍຮຽນເຊີນທັງພໍ່ເຖົ້າແມ່ເຖົ້າ ທັງພໍ່ປູ່ແມ່ຍ່າ ທັງເຈົ້າຄຸນຫຼວງຕາ ທັງສອງກ້ຳສອງຝ່າຍຂອງພວກເຮົາໃນມື້ນີ້ເນາະ ເພື່ອເປັນ ສັກຂີພະຍານ ເພື່ອເປັນຮອດລະບົບສາມັກຄີ ເພື່ອເປັນການຢັ້ງຢືນເນາະ ກອງມັກກອງແພງເນາະ ຂອງແກ້ວດອງສອງຊັ້ນ. ກໍໄປຮຽນເຊີນທາງເຈົ້າຄົນຫຼວງຕາທັງສອງກ້ຳສອງຝ່າຍຂຶ້ນເວທີອີກເທື່ອໜຶ່ງກໍໄດ້ກັນເດີເນາະ. ໃຫ້ທາງເຈົ້າພາບເພິ່ນຈັດມາໃຫ້ກໍໄດ້ກັນເດີ ທາງນ້ອງຊາຍພາມີເນາະ ໃຫ້ເພິ່ນຈັດມາໃຫ້ທາງເຈົ້າຄົນຫຼວງຕາເນາະ ທັງພໍ່ເຖົ້າແມ່ເຖົ້າ ທັງພໍ່ຄຸແມ່ຍາດເນາະ ທັງສອງກ້ຳສອງຝ່າຍ. ວ່າຈັ່ງໃດ ຢູ່ຊົງໃດຈັ່ງໃດ ກໍຖືວ່າສົ່ງຂ່າວ ສົ່ງຂ່າວເພິ່ນນີ້ເດີເນາະ ໃຫ້ທັງເຈົ້າຄົນຫຼວງຕາ ທັງພໍ່ເຖົ້າແມ່ເຖົ້າ ທັງພໍ່ປູ່ແມ່ຍ່າເນາະ ທັງເຈົ້າຄົນຫຼວງຕາ ທັງສອງກ້ຳສອງຝ່າຍ ເພິ່ນເປັນວ່າຂຶ້ນລຳວົງສາມັກຄີເນາະ ເປັນກຽດລຳວົງສາມັກຄີກັບທາງຄູ່ສົມລົດໃໝ່ຂອງພວກເຮົາໃນມື້ນີ້ເນາະ. ຮຽນເຊີນ ຮຽນເຊີນເດີ ທັງເຈົ້າຄົນຫຼວງຕາ ທັງສອງກ້ຳສອງຝ່າຍ ກ້າວຂຶ້ນສູ່ເວທີອີກເທື່ອໜຶ່ງເນາະ ເພື່ອເປັນກຽດລຳວົງສາມັກຄີຮອບນີ້ເນາະ. ບໍ່ກ່ຽວກັນໃດ ກໍຖືວ່າສົ່ງຂ່າວ ສົ່ງຂ່າວເພິ່ນໄປເດີເນາະ. ອອກ ອອກ ໂອ້ຍ ເອົາໝົດ ໝົດກໍໝົດ ອອກມາເດີ ອອກມາເດີ ເຈ້ພາມີ ໂອ້ ບໍ່ແມ່ນ ຢູ່ຊົງໃດຈັ່ງໃດກໍຖືວ່າຂໍຮຽນເຊີນທັງເຈົ້າຄົນຫຼວງຕາ ທັງສອງກ້ຳສອງຝ່າຍກັນແລ້ວກັນເດີເນາະ ເພື່ອເຂົ້າສູ່ເວທີເປັນກຽດລຳວົງສາມັກຄີ ສາມັກຄີຮອບນີ້ເນາະ. ມື້ນີ້ຫຼາຍໆແຂກຫຼາຍໆທ່ານກໍຖືວ່າມາຮອດຈອດເຖິງ ກໍຖືວ່າຮັບປະທານອາຫານທ່ຽງໄປນຳເນາະ ຍົກຈອກຍົກເບຍໄປພ້ອມເນາະ. ຮອດລຳວົງສາມັກຄີນີ້ຊິຈັດໃຫ້ເບິດທຸກໂຕະທຸກຕັ່ງກັນແລ້ວກັນເດີເນາະ. ຄັນບໍ່ອອກມາແລ້ວບໍ່ຈັດເນາະ ລຳວົງເວົ້າຢ່າງດຽວ ເນາະ. ດຽວຊິໃຫ້ທາງເຈົ້າພາບເພິ່ນຈົດຊື່ສຽງຮຽງນາມມາໃຫ້ທາງທີ່ຕາໂຄສົກນຳແດ່ເນາະ. ລຳວົງສາມັກຄີຮອບໃດຮອບໃດນີ້ຈັດກຽດໃຫ້ຜູ້ໃດແດ່ ຜູ້ໃດແດ່ເນາະ. ຄັນບໍ່ອອກມາແລ້ວບໍ່ໄດ້ຮ້ອງເພງເດີ ເວົ້າຢ່າງດຽວ. ເອົາ ວ່າຈັ່ງໃດ ທາງເຈົ້າໂກເນາະ ທາງເຈົ້າແກ່ ຢູ່ຊົງໃດຈັ່ງໃດຢູ່ ພາມີ ພາມີເອີຍ ສົ່ງຂ່າວ ສົ່ງຂ່າວເພິ່ນນີ້ເດີ ຊິໃຫ້ເປັນກຽດລຳວົງສາມັກຄີໃຫ້ທາງເຈົ້າຄົນຫຼວງຕາເນາະ ໃນຮອບນີ້ເນາະ. ເອົາ ສົ່ງຂ່າວ ສົ່ງຂ່າວເພິ່ນແດ່ ທັງເຈົ້າຄົນຫຼວງຕາທັງສອງກ້ຳສອງຝ່າຍເນາະ ເປັນກຽດລຳວົງສາມັກຄີ ສາມັກຄີຮອບນີ້ເນາະ. ຮຽນເຊີນ ຮຽນເຊີນເດີ. ເອົາ ເຈົ້າຄົນຫຼວງຕາທັງສອງກ້ຳສອງຝ່າຍກັນເດີ ຂໍເປັນກຽດຮຽນເຊີນທາງດ້ານໜ້າເວທີອີກເທື່ອໜຶ່ງເນາະ. ທັງເຈົ້າຄົນຫຼວງຕາທັງສອງຝ່າຍ ທັງພໍ່ເຖົ້າແມ່ເຖົ້າ ອັນປູ່ແມ່ຍ່າເນາະ ທັງພີ່ໆນ້ອງໆເຮົາ ມື້ນີ້ກໍຖືວ່າເປັນເຈົ້າພາບນຳກັນເນາະ. ຮຽນເຊີນ ຮຽນເຊີນທາງດ້ານໜ້າເວທີກໍແລ້ວກັນເດີເນາະ ເພື່ອເປັນກຽດລຳວົງສາມັກຄີຮອບນີ້ກໍແລ້ວກັນເນາະ. ຮຽນເຊີນ ຮຽນເຊີນທາງດ້ານໜ້າເວທີກໍແລ້ວກັນເດີ. ນີ້ ຮຽນເຊີນຂະນ້ອຍ ຮຽນເຊີນເນາະ ເພື່ອບໍ່ໃຫ້ເປັນການຊັກຊ້າ. ໂອເຄ ເຊີນທັງອີ່ພໍ່ເດີ ທັງອີ່ແມ່ ທັງພໍ່ປູ່ແມ່ຍ່າ ທັງພໍ່ເຖົ້າແມ່ເຖົ້າເນາະ ທັງສອງກ້ຳສອງຝ່າຍ ທັງແກ້ວດອງສອງຊັ້ນຂອງເຮົານີ້ແຫຼະ. ມື້ນີ້ກໍຖືວ່າເປັນມື້ສັນວັນດີ ເປັນມື້ງານວິວາມະຫາມົງຄຸນຂອງລູກຂອງຫຼານເນາະ. ເປັນກຽດລຳວົງສາມັກຄີ ສາມັກຄີຮອບນີ້ເນາະ ເພື່ອເປັນສິລິມົງຄຸນໃຫ້ກັບລູກກັບຫຼານເນາະ. ຮຽນເຊີນທາງດ້ານໜ້າເວທີກັນແລ້ວກັນເດີເນາະ. ອອກມາເລີຍ ອອກມາເລີຍ. ພ້ອມພຽງຮຽງໜ້ານຳກັນເນາະ. ຄວາມຮັກຄວາມແພງ ມາຕຸ້ມມາໂຮມກັນ ມື້ນີ້ກໍຖືວ່າອົບອຸ່ນ ອົບອຸ່ນເນາະ ເຂົ້າກັບບັນຍາກາດເນາະ. ທັງຜູ້ຊາຍນຳແດ່ເດີ ທັງຜູ້ຊາຍນຳແດ່ເດີ. ນີ້ ທັງຝ່າຍຍິງເຮົາອອກມາຫຼາຍແລ້ວນີ້ນະ ສອງ ສີ່ ຫ້າ ເນາະ ຫົກ ຍັງອີກໜຶ່ງທ່ານ ຍັງອີກໜຶ່ງທ່ານເນາະ. ເປັນກຽດລຳວົງສາມັກຄີ ສາມັກຄີຮອບນີ້. ເອົາ ຝາກຕ້ອນທ່ານສາລະວັນເດີ. ວັນກ້າວໄປ ສາລະວັນປາກຊ່າງບໍລິເວນ ສາລະວັນປາກຊ່າງບໍລິເວນ ດິນແດນທີ່ສວຍງາມ ອຸດົມໄດ້ຮັ່ງມີ ຖິ່ນຖານອົງແກ້ວກໍມາດັງ ວີລະບຸລຸດຂອງຊາດລາວ ຮັກສາໄວ້ສາລະວັນເຮົາເອີຍ ຮັກສາໄວ້ສາລະວັນເຮົານາ. ຊາຍເອີຍ ບໍ່ໄດ້ຕັ້ງປາກສັ່ງໃຫ້ອ້າຍຍ້ອນ ຂໍມາ ໂອ້ຍນໍ ນ້ອງຊິລໍທາງລົງຄົງພໍກິນນາ ຊາຍເອີຍ ຄັນບໍ່ຈັບຜູ້ສ້າງທາງ ລະວັງແດ່ພີ່ເອີຍ ໂອ້ຍນໍ ໃຫ້ອ້າຍແຍງແຍງແຍງ ກິນນ້ຳຮ່ວມນ້ອງຮ່ວມນ້ອງລະນາ ຄົນງາມເອີຍ ເຊີນເຊີນ. ກ່ຽວກັນ ສາລະວັນກ່ຽວກັນ ເອົາ ຂໍອະນຸຍາດເຊີນກ່ຽວກັນເດີ ກ່ຽວເອົາໂຊກເອົາໄຊໃຫ້ຄູ່ບ່າວສາວ ກ່ຽວກັນ ສາລະວັນກ່ຽວກັນ ກ່ຽວກັນ ສາລະວັນກ່ຽວກັນ ກ່ຽວກັນ.